ປີ 2009 ຢູ່ທີ່ຫ້ອງປະຊຸມກົມພະລາທິການ ໂດຍພາຍໃຕ້ການເປັນປະທານຂອງທ່ານພັນເອກ ບຸນມີ ແສງຄຳຢອງ ຄະນະພັກກະຊວງ, ຄະນະເລຂາພັກ, ຫົວໜ້າກົມພະລາທິການກະຊວງປ້ອງກັນຄວາມສະຫງົບ. ເຂົ້າຮ່ວມມີຄະນະພັກ, ເລຂາໜ່ວຍພັກ, ສະມາຊິກພັກສົມບູນ ແລະ ສຳຮອງ 100 ກວ່າສະຫາຍ. ໃນກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມໄດ້ພ້ອມກັນຕີລາຄາກັບບັນດາຜົນງານການເຄື່ອນໄຫວຂອງອົງຄະນະພັກໃນເດືອນສິງຫາທີ່ຜ່ານມາ, ພ້ອມທັງໄດ້ກຳນົດວຽກງານທິດທາງຂອງພັກໃນເດືອນກັນຍາປີ 2009 ໂດຍສະເພາະແມ່ນຈະໄດ້ສຸມໃສ່ການຕອບສະໜອງທາງດ້ານພະລາທິການ, ຮັບໃຊ້ກຳລັງປ້ອງກັນຄວາມສະຫງົບໃນງານມະຫະກຳຊີເກມຄັ້ງທີ 25 ທີ່ລາວເຮົາຮັບກຽດເປັນເຈົ້າພາບ. ກອງປະຊຸມຄັ້ງນີ້ຍັງໄດ້ທາບທາມຢ່າງຫາງສຽງຮອບທີສອງ ເພື່ອປ່ອນບັດຄັດເລືອກເອົາເປົ້າໝາຍເປັນຄະນະພັກກົມພະລາທິການໃນສະໄໝທີສີ່ ຊຶ່ງຈະຈັດຂຶ້ນໃນມໍ່ໆນີ້. ມາຮອດປັດຈຸບັນ, ກົມພະລາທິການປະກອບມີສະມາຊິກພັກທັງໝົດ 236 ສະຫາຍ, ເປັນຍິງ 84 ສະຫາຍ, ສຳຮອງ 41 ສະຫາຍ, ເປັນຍິງ 21 ສະຫາຍ.